ອາກາດຈັກອົງສາມື້ນີ້? ປະມານ 13. ໂດຍ ສາທຸອາຈານ ຂ້ານ້ອຍກະນ້ອມພາໄຫວ້ພະສວດມົນ ອະທິຖານເພິ່ນ ໄຫວ້ພະເພິ່ນ ສວດມົນ ກະຂໍໃຫ້ສຳເລັດ. ສາທຸ ອັນນີ້ກໍກຳລັງຈະເຂົ້າໄຫວ້ພະສວດມົນ ສາທຸເດີ ບຸນຮັກສາ. ໃຊ້ນ້ຳ ຍັງບໍ່ມາ ມາ ມາໃຫ້ກະຕາເອົາກ່ອນນະ ເອົາມານັ້ນແບບນີ້ເຫຼືອ ເອົາມານັ້ນ ວ່າອັນນີ້ມາແຊຄື ຄືບໍ່ຈັບເອົາລົງຕັ້ງຫັ້ນເນາະ ພະ ຊື້ມາຕື່ມບໍ່ ພະນ້ອຍ ຫ້ອຍເອົາປູດເອົາປີດເດ ເຮັດນ້ຳ ແລ້ວກໍເອົາອັນນີ້ໄກ່ໃສ່ເຈີຍມື ເຈົ້າສີຂຽວເລີຍ. ຕຽມໝົດແລ້ວບໍ່? ຕຽມໝົດແລ້ວເນາະ. ໃສ່ນ້ຳບໍ່? ໃສ່ລະ ອັນນັ້ນເດ້ລະ. ເກັບນ້ຳໃສ່ ອັນນີ້ ເອົາ ອັນນັ້ນເດີ ຈ້າງເຕີມນ້ຳລາດກ່ອນ. ໄດ້ແລ້ວລະ ເອົາມາໃສ່ ໃສ່ເລີຍ ບໍ່ ມັນບໍ່ກິນເຂົ້າ ມັນຫວັງຢູ່ນີ້ ກິນເລີຍກໍໄດ້. ອັນໜ້າເນາະ. ອັນນີ້ມາໃບນັ້ນເດີຈ້າ. ໜາວແຮງຫວາ? ຈັກອົງສາ? ປະມານ 13. ນີ້ມື້ນີ້ມາສວດມົນຢູ່ແຂວງຫົວພັນ. ມື້ອື່ນກໍກັບປະລະໄດ໋. ມື້ອື່ນກັບວຽງຈັນພີ່ນ້ອງ. ຊິຄິດຮອດແລ້ວບັດນີ້ນະ. ຜູ້ໃດເຂົ້າມາແລ້ວກໍກົດໄລກົດແຊ ສວດມົນນຳພີ່ນ້ອງແຂວງຫົວພັນເດີມື້ນີ້. ປັນຍັງສະໜາ ພະອາຈານ. ໂອ້ຍ ບໍ່ຍາກດອກ ຖ້າເຮັງໆ ລວຍໆ ປັງໆ ມາອີກ. ແມ່ນ ລັດມາອີກ ຈັ່ງເຮັງໆ ປັງໆ ອີກ. ແມ່ນ ລັດຄິວມາກ່ອນໄດ໋ເນາະ. ກາບພະພ້ອມກັນ. ຕັ້ງຈິດຕັ້ງໃຈເດີ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ມິ ສັງຄັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ກາເມສຸມິດສາຈາລາ ເວລະມະນີ ສິກຂາ ປະທັງ ສະມາທິຍາມິ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາ ປະທັງ ສະມາ ທິຍາມິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອ ຫິປັດສິ ໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຈຸປະຕິປັນໂນ ພະຄະວະໂຕ ສາ ວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິດຳ ຈັດຕາລິ ປຸລິສະຍຸການິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີ ກະລະນີໂຍ ອະນຸດຕະລັງ ປຸນຍັງເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກ ຂາໂຕ ພະຄະວະ ຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຈຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັນ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະ ຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະ ມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາ ລິໂກ ເອຫິ ປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸ ສຸປະຕິປັນໂນ ພະຄະວະ ໂຕ ສາວະກະສັງໂຄ ຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັນ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະ ກະສັງ ໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະ ທຳມະສາລະ ຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັນ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະ ກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາ ຈາລະນະ ສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອ ປະນະຍິ ໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ໂຫ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັນ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍັງເຂດຕັງ ໂລກັດສາຕິ. ສຳປະຈິດສາມິ ນາທັນສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕວາຫຸ ອະຕິພຸດທະມະ ອະອຸນະໂມ ພຸດທາຍະ ວິຣະນາໂຍ ວິຣະໂຄນາຍັງ ວິຣະອິງສາ ວິຣະ ວິຣະດາສາ ວິຣະອິດທິໂຍ ພຸດທັດສະມານິມາມະ ພຸດທັດສະ ສະບະໂຫ ສຳປະຕິສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາທັນສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕວາຫຸ ອະຕິພຸດທະມະ ອະອຸນະໂມ ພຸດທາຍະ ວິຣະນາໂຍ ວິຣະໂຄນາຍັງ ວິຣະອິງສາ ວິຣະດາສີ ວິຣະດາສາ ວິຣະອິດທິໂຍ ພຸດທັດສະມານິມາມະ ພຸດທັດສະ ສະບະໂຫ ສຳປະຕິສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາທັນສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕວາຫຸ ອະຕິພຸດທະມະ ອະອຸນະໂມ ພຸດທາຍະ ວິຣະນາໂຍ ວິຣະໂຄນາຍັງ ວິຣະອິງສາ ວິຣະດາສີ ວິຣະດາສາ ວິຣະອິດທິໂຍ ພຸດທັດສະມານິມາມະ ພຸດທັດສະ ສະບະໂຫ ສຳປະຕິສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາທັນສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕວາຫຸ ອະຕິພຸດທະມະ ອະອຸນະໂມ ພຸດທາຍະ ວິຣະນາໂຍ ວິຣະໂຄນາຍັງ ວິຣະຫິງສາ ວິຣະດາສີ ວິຣະດາສາ ວິຣະອິດທິໂຍ ພຸດທັດສະມານິມາມະ ພຸດທັດສະ ສະບະໂຫ ສຳປະຕິສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາທັນສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕວາຫຸ ອະຕິພຸດທະມະ ອະອຸນະໂມ ພຸດທາຍະ ວິຣະນາໂຍ ວິຣະໂຄນາຍັງ ວິຣະຫິງສາ ວິຣະດາສີ ວິຣະດາສາ ວິຣະອິດທິໂຍ ພຸດທັດສະມານິມາມະ ພຸດທັດສະ ສະບະໂຫ ສຳປະຕິສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາທັນສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕວາຫຸ ອະຕິພຸດທະມະ ອະອຸນະໂມ ພຸດທາຍະ ວິຣະນາໂຍ ວິຣະໂຄນາຍັງ ວິຣະອິງສາ ວິຣະ ວິຣະດາສາ ວິຣະອິດທິໂຍ ພຸດທັດສະມານິມາມະ ພຸດທັດສະ ສະບະໂຫ ສຳປະຕິດສາມິ ເພັງເພັງ ປາປາ ອາອາ ເລີເລີ ສຳປະຕິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນ ຕຸເມ ມະຫາປຸນ ໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະມະອາອຸ ນະໂມພຸດທາຍາ ວິຣະທະໂຍ ວິຣະໂຄນາຍັງ ວິຣະ ຫິງສາ ວິຣະທາເສ ວິຣະທາສາ ວິຣະອິທິໂຍ ພຸດທັດສະ ມານີ ມາມະພຸດທັດສະ ສະວະໂຫ ສຳປະຕິດສາມິ ເພັງເພັງ ປາປາ ອາອາ ເລີເລີ ສຳປະຕິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນ ຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະມະອາອຸ ນະໂມພຸດທາຍາ ວິຣະ ທະໂຍ ວິຣະໂຄນາຍັງ ວິຣະຫິງສາ ວິຣະ ທາເສ ວິຣະທາສາ ວິຣະອິທິໂຍ ພຸດທັດສະມານີ ມາມະພຸດທັດສະ ສະວະໂຫ ສຳປະຕິດສາມິ ເພັງເພັງ ປາປາ ອາອາ ເລີເລີ ສຳປະຕິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະມະອາອຸ ນະໂມພຸດທາຍາ ວິຣະທະໂຍ ວິຣະໂຄນາຍັງ ວິຣະຫິງສາ ວິຣະ ທາເສ ວິຣະທາ ສາ ວິຣະອິທິໂຍ ພຸດທັດສະມານີ ມາມະພຸດທັດສະ ສະວະໂຫ ສຳປະຕິດສາມິ ເພັງເພັງ ປາປາ ອາອາ ເລີເລີ ສຳປະຕິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາ ລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະມະອາອຸ ນະໂມພຸດທາຍາ ວິຣະທະໂຍ ວິຣະໂຄນາຍັງ ວິຣະຫິງສາ ວິຣະທາເສ ວິຣະທາສາ ວິຣະ ອິທິໂຍ ພຸດທັດສະມານີ ມາມະພຸດທັດສະ ສະວະໂຫ ສຳປະຕິດສາມິ ເພັງເພັງ ປາປາ ອາອາ ເລີເລີ ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ບິດາມານດາ ຄູບາອາຈານ ຄູບາອາຈານ ຈົ່ງບັນດົນບັນດານ ຈົ່ງບັນດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ຈົ່ງລວບລວມລົງເປັນສະມາທິ ພຸດໂທ ທຳໂມ ສັງໂຄ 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 ພຸດໂທ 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 ລຳດັບຕໍ່ໄປ ນັ່ງສະມາທິພາວະນາເດີ ນັ່ງສະມາທິອະທິຖານ. ພະອາຈານກໍຊິຫັນໜ້າມາທາງນີ້. ໃຫ້ຕັ້ງຈິດຕັ້ງໃຈ. ມູນມັງມໍລະດົກ. ລຳດັບຕໍ່ໄປ ຫາຍໃຈເຂົ້າຍາວໆ ກຳນົດຈິດອະທິຖານ ໃຫ້ຈິດເປັນສະມາທິ ໃຫ້ຈິດເປັນບຸນ ໃຫ້ຈິດເປັນກຸສົນ ໃຫ້ບຸນຍາບາລະມີເກີດ. ຫາຍໃຈເຂົ້າຍາວໆ ຫາຍໃຈອອກຍາວໆ. ກຳນົດຢູ່ໃນໃຈ ພຸດໂທ ພຸດໂທ. ມື້ນີ້ພະອາຈານໄດ້ພາອອກຕົນຍາດໂຍມ ສວດມົນໄຫວ້ພະ ນັ່ງສະມາທິພາວະນາ ຢູ່ເຮືອນພໍ່ອອກຄຸດແມ່ອອກພວງ ຢູ່ແຂວງຫົວພັນ ຫຼືວ່າຊຳເໜືອ. ຖືວ່າມີບຸນມີກຸສົນ ມີບຸນມີບາລະມີທີ່ໄດ້ມາພົບມາເຈີກັນ. ເຮົາເອີ້ນວ່າບຸນສຳພັນ ສຳຄັນກໍຄົນຈັດໃຫ້. ຖ້າບຸນບໍ່ສຳພັນນີ້ ຄືຊິບໍ່ໄດ້ມາຮອດຊຳເໜືອ ຄືຊິບໍ່ໄດ້ມານັ່ງສວດມົນໄຫວ້ພະຢູ່ແບບນີ້. ເພາະວ່າມີອອກຕົນຍາດໂຍມ ມີລູກສິດລູກຫາຫຼາຍຄົນຫຼາຍທ່ານ ກໍຕັ້ງຈິດຕັ້ງໃຈນິມົນພະອາຈານ. ແຕ່ເນື່ອງດ້ວຍກິດນິມົນຂອງພະອາຈານ ສ່ວນຫຼາຍພະອາຈານຈະບໍ່ໄດ້ຮັບ ເພາະວ່າຢູ່ວັດຢູ່ວາ ອອກຕົນຍາດໂຍມກະເດີນທາງມາກາບມາໄຫວ້ ກະອີ່ດູຕົນຄະນະສາຍບຸນສາຍຍາດຕິທຳຢູ່ວັດ. ບາງຄົນນີ້ເໝົາລົດເໝົາເຄື່ອງເໝົາເຮືອ ຂ້າມນ້ຳຂ້າມທະເລ ຂ້າມພູພອກພູເຂົາ ເພື່ອທີ່ຈະໄປກາບໄປໄຫວ້. ພໍໄປຮອດວັດປຶບ ໂອ້ຍ ອາຈານລິນບໍ່ຢູ່. ໂອ້ ບາງຄົນກໍນອນຖ້າເປັນມື້ສອງມື້. ແຕ່ອັນນີ້ຖືວ່າບຸນກຸສົນ ບຸນສຳພັນ ທີ່ໄດ້ມາເຮືອນຂອງພໍ່ອອກຄຸດແມ່ອອກໂພ ໄດ້ມາພາສວດມົນນັ່ງສະມາທິ. ກໍເລີຍມື້ອື່ນນີ້ຊິເດີນທາງກັບ ເດີນທາງກັບ ເລີຍບໍ່ມີຫຍັງຝາກນອກຈາກທຳມະ. ພະພຸດທະເຈົ້າເພິ່ນວ່າ ສະມະນະ ຊີພາມ ອຸບາສົກ ອຸບາສິກາ ຜູ້ທີ່ສົນໃຈໃນສິນໃນທຳ ໃນເມື່ອເຫັນພະເຈົ້າພະສົງ ສິ່ງທີ່ເພິ່ນຄວນຕອບແທນກໍຄືທຳມະ. ມີພາສາບາລີເພິ່ນໄດ້ຕັດໄວ້ວ່າ ສັບພະທານັງ ທຳມະທານັງ ຊິນາຕິ. ການໃຫ້ທຳມະນີ້ຍ່ອມຊະນະການໃຫ້ທັງປວງ. ຊິເອົາແກ້ວແຫວນເງິນທອງ ຊັບສົມບັດໃຫ້ອອກຕົນຍາດໂຍມ ກໍຄືຊິບໍ່ມີ. ເຖິງມີເຖິງໃຫ້ ອອກຕົນຍາດໂຍມກໍບໍ່ຮັບ. ເພາະວ່າຫຍັງ? ຢ້ານ ຢ້ານບາບ. ກໍເລີຍມີທຳມະຂອງອົງສົມເດັດສຳມາສຳພຸດທະເຈົ້າ ຊິໄດ້ສະແດງໃຫ້ຟັງ ພໍເປັນຂໍ້ຄິດ ສະຕິເຕືອນໃຈໃນການໃຊ້ຊີວິດປະຈຳວັນ. ມື້ນີ້ກະມາສະແດງເລື່ອງ ໂລໂປ ທຳມານັງ ປະລິປັນໂທ. ຄວາມໂລບເຮັດໃຫ້ເຮົາຕົກຕ່ຳ. ຄວາມໂລບເຮັດໃຫ້ເຮົານັ້ນລົ້ມເຫຼວ. ຄວາມໂລບເຮັດໃຫ້ເຮົານັ້ນບໍ່ສົມຫວັງ. ອອກຕົນຍາດໂຍມ, ຄົນເຮົານະ ຖ້າມີບຸນມີວາສະໜາ ມີບຸນມີບາລະມີນະ ເຮັດຫຍັງທຳຫຍັງກະສຳເລັດ. ແຕ່ຖ້າບໍ່ມີບຸນບໍ່ມີບາລະມີ ເຮັດຫຍັງທຳຫຍັງກະບໍ່ສຳເລັດ. ຜູ້ທີ່ມີບາລະມີເທົ່ານັ້ນທີ່ຈະເຮັດງານໃຫຍ່, ເຮັດໂຄງການໃຫຍ່, ທຳໂປຣເຈັກໃຫຍ່ໆ ເຖິງຈະສຳເລັດ. ເພາະວ່າຫຍັງ? ເພາະວ່າທຸກສິ່ງທຸກຢ່າງ ພະພຸດທະເຈົ້າບອກວ່າ ກຳມຸນາ ວັດຕະຕິ ໂລໂກ ສັດໂລກຍ່ອມເປັນໄປຕາມກຳ. ໃນເມື່ອເຮົາໄດ້ເຮັດໄດ້ທຳມາຕັ້ງແຕ່ອະດີດຕະຊາດ, ໃນເມື່ອເຮົາໄດ້ເຮັດໄດ້ທຳມາແຕ່ຊາດປາງກ່ອນແລ້ວ, ເຮົາກໍມາສືບມາສານ ມາຕິດມາຕໍ່ ສານຕໍ່ໃນໂຄງການ, ສານຕໍ່ໃນຝັນ, ສານຕໍ່ໃນການໃຊ້ຊີວິດຂອງເຮົາ ເພື່ອໃຫ້ສຳເລັດ. ແຕ່ບາງຄົນເນາະ ເຮັດຫຍັງກະລົ້ມເຫຼວ, ເຮັດຫຍັງກະຖືກຕົ້ມຖືກໂກງ, ເຮັດຫຍັງກະຕິດໆຂັດໆ ຊັກໜ້າບໍ່ເຖິງຫຼັງ. ຖ້າເວົ້າພາສາບ້ານໆ ແມ່ນເວົ້າແປນໆ ແມ່ນເງິນໃສ່ນ້ຳມັນລົດຍັງບໍ່ມີ. ເງິນຊິຊື້ແປ້ງນອກແປ້ງນົວ ຊື້ຢູ່ຊື້ກິນ ຈ່າຍຄ່າໄຟຍັງບໍ່ມີ. ຍ້ອນຫຍັງ? ຍ້ອນຊ່ວງວິບາກກຳ. ບາງຄົນນີ້ ໂອ້ຍ ເວນກຳຊ້ຳເຕີມ, ເວນກຳຊ້ຳເຕີມ, ເງິນກໍບໍ່ມີຢູ່ແລ້ວ, ຊ້ຳບໍ່ໜຳຍັງເຈັບອອດໆແອດໆ, ເຈັບແຂ້ງເຈັບຂາ ເຈັບຫຼັງເຈັບເອວ ຈົນຮອດພຸ້ນລະ ມະລອກມະເລັງ ເບົາວົງເບົາຫວານພຸ້ນລະ. ຮອດຍາມມັນສວຍນະ. ໂອ້ ແຕ່ຖ້າຜູ້ໃດມີບຸນ ມີວາສະໜາ ມີບາລະມີ ເຮັດອັນໃດທຳອັນໃດກໍເປັນເງິນເປັນທອງໝົດ. ເຮັດອັນໃດທຳອັນໃດກໍມີຜູ້ສະໜັບສະໜູນ ມີຜູ້ຊ່ວຍ ມີຜູ້ອຸປະຖຳອຸປະຖາກ ມີຜູ້ໃຫ້ທີ່ປຶກຊອກປຶກສາ ມີຜູ້ຊັບພອດເບື້ອງຫຼັງນະ. ຍ້ອນຫຍັງ? ຍ້ອນວ່າບຸນ ຍ້ອນວ່າກຸສົນ ຍ້ອນວ່າບາລະມີ. ແຕ່ກ່ອນຊິໄດ້ມານີ້ນະ ຄົນເຮົານີ້ນະ ລົ້ມລຸກຄຸກຄານ. ບາງຄົນເນາະ ກະຊິເຫັນເຂົາມັ່ງເຂົາມີ ເຂົາລ່ຳເຂົາລວຍ ກະຢາກມັ່ງຢາກມີ ຢາກລ່ຳຢາກລວຍນຳເຂົາ, ແຕ່ໂຕເອງບໍ່ເຮັດບໍ່ຫາ ນອນຢູ່ຊື່ໆ ເຫັນໝູ່ລ່ຳໝູ່ລວຍ ບໍ່ເບິ່ງເບື້ອງຫຼັງເຂົາ ເຂົາລ່ຳເຂົາລວຍຫັ້ນ ເຂົາເຮັດຈັ່ງໃດຈັ່ງລ່ຳຈັ່ງລວຍ. ກ່ອນເຂົາຊິລ່ຳຊິລວຍ ຊິມັ່ງຊິມີ ເຂົາອົດຫຼັບອົດນອນ ເຂົາດີ້ນເຂົາລົນ ເຂົາຫາ ແທບເປັນແທບຕາຍ. ແຕ່ບາງຄົນເນາະ ນອນຢູ່ຊື່ໆ ຫຼິ້ນຢູ່ຊື່ ກິນຫຼິ້ນທ່ຽວ ເຫັນໝູ່ລ່ຳໝູ່ລວຍ ອິດຊົງອິດສາ ເຫັນໝູ່ລ່ຳໝູ່ລວຍ ໂອ້ ກູຄືບໍ່ລ່ຳບໍ່ລວຍນຳເຂົາ. ອ້າວ ເຮັດຈັ່ງໃດມັນຈັ່ງລ່ຳຈັ່ງລວຍ ຕົນເອງບໍ່ເຮັດບໍ່ຫາ ບໍ່ສ້າງບໍ່ທຳ. ກ່ອນຊິລ່ຳກ່ອນຊິລວຍນີ້ ໂອ້ ນອນກະນອນນ້ອຍ ກິນກະກິນນ້ອຍ ເວົ້າກະເວົ້ານ້ອຍ ເຮັດໃຫ້ຫຼາຍ ທຳໃຫ້ຫຼາຍ ລົງມືໃຫ້ຫຼາຍ ຕື່ນແຕ່ເຊົ້າ ກິນນ້ອຍນອນນ້ອຍ ຫາໃຫ້ຫຼາຍ ເກັບໃຫ້ຫຼາຍ. ຄຳສຸພາສິດໂບລານເພິ່ນວ່າ ຍາມມີໃຫ້ເກັບ ຍາມເຈັບໃຫ້ຈຳ ຍາມທຳໃຫ້ຄິດ ຍາມຜິດໃຫ້ແກ້ໄຂນະ. ຍາມມີນີ້ຕ້ອງໃຫ້ເກັບ ເກັບຕັ້ງແຕ່ 10 ຕັ້ງແຕ່ 5 ນີ້ແຫຼະ. ຕອນເຮົາຫາໄດ້ນີ້ ເຮົາເກັບ ເຮົາຫາ ເຮົາເກັບ ເຮົາຫາ ຢ່າໄປຫວັງນຳບໍ່ນາ. ຢ່າໄປຫວັງນຳບໍ່ນາ. ຖ້າພາສາບ້ານໆເຮົາເອີ້ນວ່າ ມີເງິນເຂົາເອີ້ນວ່ານ້ອງ ມີທອງເຂົາເອີ້ນວ່າພີ່. ຖ້າບໍ່ມີທັງເງິນ ບໍ່ມີທັງທອງ ພີ່ກໍບໍ່ມອງ ນ້ອງກໍບໍ່ມີ ແມ້ແຕ່ຍ່າງຜ່ານໜ້າບ້ານເຂົາຍັງບໍ່ເອີ້ນຫາ. ຍ້ອນວ່າຫຍັງ? ຍ້ອນເຮົາບໍ່ມີ ຍ້ອນເຮົາຈົນ ຍ້ອນເຮົາຕົກທຸກໄດ້ຍາກ. ແຕ່ຖ້າມັ່ງມີ ລ່ຳລວຍ ມີເງິນມີທອງ ໂອ້ ຜູ້ນັ້ນແລ່ນເອົາມາໃຫ້ ຜູ້ນັ້ນແລ່ນເອົາມາຝາກ ຍ້ອນເຮົາມີ. ບັດນີ້ຍາມເຈັບໃຫ້ຈຳ ເປັນຈັ່ງໃດ? ໃນເມື່ອເຮົາເຈັບແລ້ວ ເຮົາຕ້ອງຈຳສິ່ງທີ່ເຮົາເຮັດຜິດເຮັດພາດ. ເຮົາຕ້ອງຈຳວ່າ ຂ້ອຍໄປໄວ້ເນື້ອເຊື່ອໃຈຄົນນີ້ແລ້ວ ມັນຫັກຫຼັງ. ຂ້ອຍໄປເຮັດຕົວນີ້ແລ້ວ ມັນຜິດມັນພາດ. ເຮົາກໍໃຫ້ຈຳ. ຍາມທຳນີ້ບັດ ຍາມທຳຕ້ອງໃຫ້ຄິດ. ກ່ອນຊິເຮັດຫຍັງກະຢ່າ ກ່ອນຊິທຳຫຍັງກະຢ່າ ໃຫ້ຄິດວ່າ ເອ ໂຕນີ້ມັນບໍ່ຜິດບ້ານ ບໍ່ຜິດເມືອງ ບໍ່ຜິດກົດໝອກກົດໝາຍ ບໍ່ຜິດສິນ ບໍ່ຜິດທຳບໍ? ເຮົາເຮັດເຮົາທຳໄປແລ້ວ ມັນຊິປະສົບຜົນສຳເລັດ. ເຮົາເຮັດເຮົາທຳໄປແລ້ວ ມັນບໍ່ຜິດບ້ານຜິດເມືອງບໍ? ມັນບໍ່ຜິດລູກບໍ່ຜິດເມຍບໍ? ຜົວເມຍລູກສະບາຍຈິດສະບາຍໃຈບໍ? ໂອ້ ຂ້ອຍເຮັດຂ້ອຍທຳ ເຮັດແລ້ວໄດ້ກຳໄລບໍ? ເຮັດແລ້ວໄດ້ບຸນໄດ້ກຸສົນບໍ? ເຮັດແລ້ວເປັນບຸນເປັນກຸສົນກັບຕົວເຮົາບໍ? ເຮັດແລ້ວບໍ່ຜິດບ້ານຜ່ານເມືອງບໍ? ລົງມືເຮັດ ລົງມືທຳ. ນີ້ລະ ເຂົາຍັງບອກວ່າ ຍາມທຳໃຫ້ຄິດ ຍາມຜິດຕ້ອງແກ້ໄຂ. ແກ້ໄຂດີກວ່າແກ້ຕົວ. ເຮົາແກ້ໄຂວ່າ ໂອ້ ສົມມຸດວ່າເຮົາພິມເອກະສານເນາະ ເອກະສານສະບັບນີ້ມັນຜິດ ມັນພາດ ໝູ່ໃຫ້ແກ້ບ່ອນນັ້ນແກ້ບ່ອນນີ້ ເຮົາກໍແກ້. ເຮົາກໍດີກວ່າໄປແກ້ຕົວ. ບາງຄົນນີ້ ໂອ້ຍ ແກ້ຕົວ ແກ້ໄປເລື້ອຍ ແກ້ໄປແກ້ມາຈົນໝົດຕົວ ໝົດຕົວຢ່າງດຽວບໍ່ພໍ ຂີ້ລັກມັກຈົກ ເຮັດອັນນັ້ນອັນນີ້. ໂອ້ ເພາະວ່າຫຍັງ? ແກ້ຕົວເດ້ ຖ້າເຮົາກັບມາແກ້ໄຂທີ່ຕົວເຮົາລະບັດນີ້ ວ່າ ໂອ້ ຂ້ອຍນີ້ມັກເປັນຄົນມັກຈົ່ມມັກເບື້ອຍ ເປັນຄົນມັກກິນມັກຫຼິ້ນມັກທ່ຽວ ມັກຕີພອກຕີໄພ້ ຫຼິ້ນການພະນອກພະນັນ ກຸ້ງກອກກຸ້ງໄກ່ ຊື້ເລກຊື້ຫວຍ ຜິດລູກຜິດຜົວຜິດເມຍ ດ່າຜົວດ່າເມຍດ່າລູກ ຜິດບ້ານຜ່ານເມືອງ. ໂອ້ ກັບມາແກ້ໄຂທີ່ຕົວເອງ. ກັບມາແກ້ໄຂອັນໃດທີ່ເຄີຍນອນຕື່ນສວາຍ ເຄີຍຂີ້ໂລບຂີ້ລັກ ເຄີຍລັກມັກຈົກ ຜິດສິນຜິດທຳ ກິນເຫຼົ້າເມົາສຸລາ ຫຼືວ່າເຮັດຂີ້ຕົວະຂີ້ແບວ ເຮົາກັບມາປ່ຽນແປງວ່າ ໂອ້ ໂຕນີ້ເຮັດໄປແລ້ວໝູ່ຂາດຄວາມໜ້າເຊື່ອຖືນະ ຂາດຄວາມໜ້າເຊື່ອຖື ຂາດການປະຕິສຳພັນທີ່ດີ. ບາງຄົນນີ້ໂລບ ຕົວະໄປມື້ໆ ຕົວະໄປວັນໆ ໂລບນະ ຕົວະໝູ່ ຖາມວ່າຕົວະໝູ່ໄດ້ບໍ່? ໄດ້ ໄດ້ແຕ່ຄັ້ງດຽວນັ້ນລະ. ຄັ້ງສອງ ຄັ້ງສາມ ໝູ່ກໍບໍ່ເຊື່ອໄດ້ແລ້ວ ເພາະຫຍັງ? ຕົວະຜິດສິນຫ້າ. ບາງຄົນນີ້ໂລບ ໄດ້ 10 ຢາກໄດ້ 5 ໄດ້ 5 ຢາກໄດ້ 10 ໄດ້ຄ່າຊອກ ຢາກເອົາຄ່າວ່າ. ຍ້ອນຫຍັງ? ຍ້ອນໂລບ. ເຫັນໝູ່ໃຫ້ 10 ໄປ ໂອ້ຍ ຢາກບໍ່ເອົາແລ້ວ 10 ເລີຍນະ ຢາກເອົາ 20 ໂອ້ 20 ນີ້ບໍ່ເອົາ ຢາກເອົາ 100 ໃຫ້ໄປໃຫ້ມາບໍ່ໄດ້ຫຍັງສັກຢ່າງ. ນີ້ລະ ເຂົາເອີ້ນວ່າ ໄດ້ເທົ່າໃດກໍເອົາກ່ອນ. ຢ່າໝິ່ນເງິນນ້ອຍ ຢ່າຄອຍວາດສະໜາ ຢ່າຖ້າໂຊກລາບ. ຢ່າໝິ່ນເງິນນ້ອຍ ຢ່າຄອຍວາດສະໜາ ຢ່າຖ້າແຕ່ໝູ່ຊ່ວຍ. ຢ່າໝິ່ນເງິນນ້ອຍ ຢ່າຄອຍວາດສະໜາ ຢ່າຖ້າແຕ່ວັນເວລາ. ເຮົາຕ້ອງລົງມືເຮັດ ຕ້ອງລົງມືທຳ. ຫົນທາງນີ້ພິສູດໝາ ວັນເວລານີ້ພິສູດຄົນ. ຄວາມລວຍຄວາມຈົນນີ້ນະ ພິສູດວ່າເຮົານີ້ຂະຫຍັນບໍ່ ຫຼືບໍ່ຂະຫຍັນ. ຢ່າຂີ້ຄ້ານມັກງ່າຍ ຢ່າກິນຫຼາຍນອນເວັນ. ບາງຄົນນີ້ຂີ້ຄ້ານມັກງ່າຍ ກິນຫຼາຍນອນເວັນເນາະ ກິນແລ້ວກໍນອນ ບໍ່ເຮັດວຽກ ບໍ່ເຮັດການ ບໍ່ເຮັດຫຍັງ. ບາງຄົນນີ້ ໂອ້ ຂີ້ໂລບຂີ້ລັກ ເຮັດໄປເຮັດມາຜິດສິນຜິດທຳ ບໍ່ປະສົບຜົນສຳເລັດຫຍັງຈັກຢ່າງ. ພະອາຈານມີນິທານເລື່ອງໜຶ່ງຊິເລົ່າໃຫ້ຟັງ. ມີພໍ່ເຖົ້າໜຶ່ງ ລາວອາຍຸປະມານ 60 ນີ້ລະ. ພໍ່ເຖົ້ານີ້ເນຍ ໂອ້ ມີເງິນ ມີເງິນເພາະວ່າຫຍັງ? ເພາະວ່າພໍ່ເຖົ້ານີ້ນະ ເປັນຄົນທີ່ມັກເຂົ້າວັດເຂົ້າວາ ສວດມົນ ຖືສິນ ປະຕິບັດທຳ ຟັງເທດຟັງທຳພໍ່ແມ່ຄູບາອາຈານ. ພໍ່ເຖົ້ານີ້ກະບໍ່ມີຫຍັງຫຼາຍ ມີແຕ່ເຂົ້າວັດເຂົ້າວາ. ສ່ວນເງິນຄືແບບມີລູກມີຫຼານຫາ ເພາະວ່າໂຕເອງໄດ້ສືບໄດ້ສານ ໄດ້ເຮັດໄດ້ທຳມາ ວາງແຜນໃຫ້ລູກຫຼານ. ລູກຫຼານກະຖືກສອນມາທາງທີ່ດີ ພາເຂົ້າວັດເຂົ້າວາ ເປັນຄົນຮູ້ຄວາມກະຕັນຍູກະຕະເວທີ ເຊື່ອພໍ່ຟັງແມ່. ບັດນີ້ກໍເລີຍໄປເຮັດທຸລະກິດ ໄປເຮັດທຸລະກິດກ່ຽວກັບການຄ້າການຂາຍ ເປີດຕະຫຼາດ ຮັບຊື້ເຂົ້າສານ ຮັບຊື້ຂອງເກົ່າ ຮັບຊື້ຂອງສົ່ງອອກນອກປະເທດ. ບັດນີ້ກໍມີພວກຊາວຈີນນີ້ມາ ເຂົາກໍເລີຍໄດ້ຍິນຊື່ຍິນສຽງວ່າ ໂອ້ ຮ້ານເຈົ້ານີ້ມີຊື່ມີສຽງ ໄວ້ເນື້ອເຊື່ອໃຈໄດ້. ກໍເລີຍ ຄົນຈີນນີ້ກໍເລີຍເອົາທຶນມາໃຫ້ ເອົາທຶນ ເອົາເງິນເປັນເງິນ ເຂົາບອກວ່າ ເຈົ້າຊິຢາກໄດ້ເງິນໂດລາ ຫຼືເງິນຢວນ ຫຼືເງິນກີບ ຫຼືເງິນບາດ. ບັດນີ້ຜູ້ນີ້ເນື່ອງດ້ວຍໂຕເອງນີ້ບໍ່ມີຄວາມໂລບ ກໍເລີຍວ່າ ໂອ້ ແລ້ວແຕ່ເຮົາຊິລົງທຶນກັນ ວ່າຊັ້ນ. ບັດນີ້ຄົນຈີນເຂົາກໍມັກຄົນທີ່ແບບໄວ້ເນື້ອເຊື່ອໃຈ ບໍ່ຂີ້ຕົວະ ບໍ່ຂີ້ແບວ. ເຂົາກໍເລີຍວ່າ ເອົາຈັ່ງຊີ້ຊະ ຂ້ອຍຊິເອົາເງິນມາໃຫ້ເຈົ້ານີ້ ເອົາເງິນມາລົງທຶນນີ້ ເອົາມາ 50 ຕື້. ບາດນີ້ຄົນນີ້ກໍວ່າ ໂອ້ ມັນຫຼາຍໄປບໍ່ ວ່າ ເອົາຈັ່ງຊີ້ຊະ ຂ້ອຍເອົາສັກປະມານເຄິ່ງໜຶ່ງກ່ອນ ເອົາມາລົງທຶນກ່ອນ ຫາກມັນໄດ້ ມັນໄປດີ ຄ່ອຍເອົາມາ ຄ່ອຍເອົາມາ ຄ່ອຍນັ້ນ. ບາດນີ້ຄົນນີ້ກະເອົາມາລົງທຶນ ກະຊື້ຂາຍກະຄ່ອງໄປດ້ວຍດີ ແລ້ວກະຂະຫຍາຍອອກໄປເລື້ອຍໆ. ຄົນຈີນກະໄວ້ເນື້ອເຊື່ອໃຈ ລູກຄ້າກະໄວ້ເນື້ອເຊື່ອໃຈ ຄົນທີ່ມາລົງມືເຮັດລົງມືທຳມາກະໄວ້ເນື້ອເຊື່ອໃຈ ກະເລີຍຂະຫຍາຍໄປ. ທີແລກມັນເອົາມາໃຫ້ 25 ຕື້ ຊຸດສອງມັນບອກວ່າ ເອົາຈັ່ງຊີ້ຊະ ຂ້ອຍໄວ້ເນື້ອເຊື່ອໃຈ ຂ້ອຍເອົາມາໃຫ້ເຈົ້າ 100 ຕື້ ເພື່ອທີ່ຈະໃຫ້ລົງທຶນ. ບາດນີ້ຜູ້ນີ້ກໍ ເຈົ້າເຊື່ອໃຈຂ້ອຍ ຂ້ອຍກໍເຊື່ອໃຈເຈົ້າ. ບາດນີ້ມັນບອກວ່າຢາກໄດ້ເທົ່າໃດ ຂ້ອຍເອົາມາໃຫ້ ຈົນລວຍແລ້ວລວຍອີກ ເປັນອະພິມະຫາເສດຖີຄົນນີ້ ເປັນພໍ່ຄ້າລາຍໃຫຍ່. ບາດນີ້ພວກໜຶ່ງຂຶ້ນມາໃໝ່ ນັກທຸລະກິດຂຶ້ນມາໃໝ່ ກໍເຫັນເຂົາລວຍຈັ່ງຊັ້ນ ກໍວ່າ ໂອ້ ຢາກລວຍວ່າຊັ້ນ. ຢາກລວຍ ຢາກມັ່ງ ຢາກມີຄືເຂົາ ກະໄປຫາຕິດຕໍ່ ກະຕິດຕໍ່ຫານາຍທຶນຈີນຄົນນີ້ລະ ຢາກເຮັດຢາກທຳ. ບາດນີ້ເນື່ອງດ້ວຍຕົວເອງນີ້ຄວາມໂລບ ຜູ້ນີ້ມີຄວາມໂລບ ກໍເລີຍບອກວ່າ ໂອ້ ສະເໜີໂຄງການໄປ ຂ້າພະເຈົ້ານີ້ເຮັດໂຕນັ້ນເຮັດໂຕນີ້ ເຮັດທຸລະກິດນັ້ນເຮັດທຸລະກິດນີ້ ມີບ້ານພັກ ມີໂຮງຮອກໂຮງແຮມ ມີທີ່ດິນທີ່ດອນຕອນຫຍ້າ ແຕ່ຕອນນີ້ຢາກໄດ້ເງິນໄປເຮັດບໍລິສັດນັ້ນບໍລິສັດນີ້ ຢາກໄດ້ງົບປະມານເທົ່ານັ້ນເທົ່ານີ້ ສະເໜີໄປ. ບາດນີ້ເຂົາກໍສົ່ງລູກນ້ອງມາເບິ່ງ ສົ່ງລູກນ້ອງມາເບິ່ງວ່າ ໂອ້ ເຮັດຈັ່ງຊັ້ນຈັ່ງຊີ້. ເຂົາກໍຖາມວ່າ ເຮັດຈັ່ງໃດຈະໄດ້ເງິນ? ໂອ້ ເງິນນີ້ເປັນເງິນທີ່ຊິເອົາມາລົງທຶນເທົ່ານັ້ນເທົ່ານີ້. ເພິ່ນກໍເວົ້າວ່າ ໂອ້ ຫາຢາກໄດ້ມາເທົ່ານັ້ນເທົ່ານີ້ ເພື່ອທີ່ຈະມາພັດທະນາ. ບາດນີ້ພໍລົມກັນ ເນື່ອງດ້ວຍຕົວເອງມີຄວາມໂລບເນາະ ຢາກໄດ້ທີດຽວ ຢາກໄດ້ແບບຫຼາຍໆ ບອກວ່າ ໂອ້ ຂ້າພະເຈົ້ານີ້ມີໂຄງການໃຫຍ່ ຊິເຮັດຕຶກ ເຮັດຕຶກເປັນຮ້ອຍໆຊັ້ນວ່າຊັ້ນ ຊິເຮັດໃຫ້ຄົນມາເຊົ່າ ແລ້ວເອົາເງິນກິນດອກກິນເບ້ຍ. ບາດນີ້ຄົນຈີນກໍມາເບິ່ງວ່າ ໂອ້ ມັນຊິພໍເປັນໄປໄດ້ບໍ່ວ່າຊັ້ນ. ເພິ່ນກໍສະເໜີໄປ 50 ຕື້. ພໍສະເໜີໄປປຶບ ຢາກໄດ້ທີດຽວ. ບາດນີ້ມັນກໍເລີຍບອກວ່າ ໂອ້ ບໍ່ໄດ້ ຢາກໄດ້ທີດຽວ ເອົາຈັ່ງຊີ້ຊະ ຖ້າເຮົາບໍ່ເຄີຍຮູ້ຈັກກັນ ບໍ່ຮູ້ໜ້າກັນ ເຂົາເອີ້ນວ່າຈັ່ງໃດ ຮູ້ໜ້າບໍ່ຮູ້ໃຈເນາະ ຂ້ອຍເອົາໃຫ້ເຈົ້າສັກ 10 ຕື້ກ່ອນ ເອົາໄປລົງທຶນກ່ອນ. ບາດນີ້ເອົາໄປລົງທຶນປຶບ 10 ຕື້ ລົງທຶນ ບາດນີ້ກະພໍລົງທຶນປຶບ ເນື່ອງດ້ວຍຕົວເອງນີ້ໂລບ ຊື້ເຫຼັກກໍຊື້ລຸ້ນບາງໆ ຊື້ອັນນັ້ນມາກໍລຸ້ນແບບຂີ້ໂລບຫັ້ນນະ. ພໍບາດນີ້ກະຂໍເງິນນຳມັນເລື້ອຍໆ ແຕ່ຄວາມຄືບໜ້າບໍ່ຄືບສັກເທື່ອ. ມັນກໍເລີຍມາເບິ່ງດ້ວຍຕົນເອງ. ພໍມາເບິ່ງດ້ວຍຕົນເອງວ່າ ໂອ້ ຄົນເຮົານີ້ນະ ບໍ່ມີສິນບໍ່ມີທຳນີ້ນະ ບໍ່ມີຄວາມໄວ້ເນື້ອເຊື່ອໃຈກັນ ບໍ່ມີຄວາມຮູ້ບຸນຄຸນຕໍ່ກັນແລະກັນ. ເຮົາບໍ່ໃຫ້ລະເປັນແນວນີ້. ເພາະວ່າຫຍັງ? ເພາະວ່າເອົາໃຫ້ໄປ ເງິນເຫຼົ່ານັ້ນກໍສູນເປົ່າ. ເພາະວ່າເອົາໃຫ້ເງິນມາແລ້ວ ບໍ່ເອົາໄປລົງທຶນ ບໍ່ເອົາໄປເຮັດ ບໍ່ເອົາໄປທຳ. ຜົນສຸດທ້າຍມາ ຜູ້ທີ່ໂລບນີ້ນະ ທຸລະກິດທີ່ຕົວເອງວາງແຜນມາ ໄປກູ້ໜີ້ຢືມສິນມາເພີ່ມ ມາເພີ່ມ ມາ ເອົາມາ. ບາດນີ້ຄົນຈີນນີ້ເຂົາກໍທວງໜີ້ ເຮັດໄປເຮັດມາ ຜູ້ໃດກໍທວງ ຜູ້ນັ້ນກໍທວງ ຜູ້ນີ້ກໍທວງ ຕົວເອງໄປກູ້ໜີ້ຢືມສິນມາ. ຜົນສຸດທ້າຍເປັນຈັ່ງໃດ? ລົ້ມ. ຍ້ອນຫຍັງ? ຍ້ອນຄວາມໂລບ. ຍ້ອນຕົວເອງນີ້ໂລບຫຼາຍ ຢາກໄດ້ຫຼາຍ ຢາກເຮັດຫຼາຍ. ຜົນສຸດທ້າຍບໍ່ປະສົບຜົນສຳເລັດສັກອັນພັນຢ່າງ. ແນວນີ້ລະ ອອກຕົນຍາດໂຍມເດີ ຄົນເຮົານີ້ ຖ້າມີຄວາມໂລບຫຼາຍ ກະບໍ່ສຳເລັດຫຍັງຈັກຢ່າງ. ຄ່ອຍເຮັດ ຄ່ອຍເປັນ ຄ່ອຍໄປ. ໃຈເຢັນໆ ເດີນຄ່ອຍເດີນ ຍ່າງຄ່ອຍຍ່າງ ແຕ່ມີເປົ້າໝາຍຂອງຊີວິດ ດີກວ່າໄປແບບໂລບໆ ວືດໄປທີດຽວເລີຍ ບໍ່ເຫັນຟ້າ ບໍ່ເຫັນໄຟ ບໍ່ເຫັນໜ້າ ບໍ່ເຫັນຫຼັງ. ຜົນສຸດທ້າຍມາເປັນຈັ່ງໃດ? ເລີຍໂຄ້ງ ຕົກຕະລິ່ງ ຕົກໜ້າຜາ. ຊີວິດຂອງຄົນເຮົາກໍຄືກັນເດີ ພໍ່ອອກແມ່ອອກ. ຄ່ອຍເຮັດ ຄ່ອຍເປັນ ຄ່ອຍໄປ ເດີນໃຫ້ມີສະເຕັບ ແຕ່ໃຫ້ມີຈຸດປະສົງ ໃຫ້ມີເປົ້າໝາຍ. ຢ່າງພໍ່ອອກແມ່ອອກນີ້ ເຮັດວຽກເຮັດງານ ທຳທຸລະກິດຫຍັງກະຢ່າ ມີເປົ້າໝາຍ. ຂ້າພະເຈົ້ານີ້ສູ້ແບບເຕັມທີ່ ແບບຖືກສິນ ແບບຖືກທຳ ກົດໝາຍບ້ານເມືອງ. ບໍ່ໄປໂລບ ບໍ່ໄປລັກ ບໍ່ຂີ້ລັກມັກຈົກ. ຂ້າພະເຈົ້ານີ້ຊື່ສັດບໍລິສຸດ. ເຖິງແມ້ວ່າມັນຈະໄດ້ນ້ອຍ ມັນກະໄດ້ເລື້ອຍໆ. ຄືພະອາຈານສ້າງວັດສ້າງວາ ພະອາຈານຄ່ອຍສ້າງ ຄ່ອຍເປັນ ຄ່ອຍໄປ ສ້າງໄປເລື້ອຍໆ ໄດ້ມາກະເຮັດໄປ ສ້າງໄປ ອອກຕົນຍາດໂຍມໄດ້ເຫັນ ກະມີຈິດສັດທາ ໄດ້ຮ່ວມກິນ ຮ່ວມທານ ຮ່ວມສ້າງ ຮ່ວມສາ ຮ່ວມອຸໂປໂມທະນາ. ຢ່າງພະອາຈານໄດ້ສ້າງຖ້ຳນ້ຳຕົກ ສ້າງວັດສ້າງວາ ຊື້ທີ່ຊື້ທາງ ຕໍ່ເຕີມສາລົງສາລາ ອອກຕົນຍາດໂຍມເຫັນກະຮ່ວມກິນຜູ້ເລັກຜູ້ນ້ອຍ ຮ່ວມກິນຮ່ວມທານຜູ້ເລັກຜູ້ນ້ອຍ ຮ່ວມອຸໂປໂມທະນາຜູ້ສິບຜູ້ຫ້າ. ຢ່າງມາຊຳເໜືອນີ້ນະ ອອກຕົນຍາດໂຍມເຫັນພະອາຈານມາກະມາ ໂອ້ ໃສ່ສົ່ງໃສ່ຊອງຜູ້ເລັກຜູ້ນ້ອຍນີ້ ໄດ້ມາ 30-40 ລ້ານນີ້ນະ ໄດ້ມາ 30-40 ລ້ານ ພະອາຈານກະ ໂອ້ 30-40 ລ້ານນີ້ນະ ເງິນຂອງພໍ່ອອກແມ່ອອກນີ້ນະ ພະອາຈານຂໍເອົາໄປປ່ຽນເປັນອິດ ເປັນປູນ ເປັນຫີນ ເປັນຊາຍ ສ້າງສາວັດວາ ຕໍ່ເຕີມສາລົງສາລາ ແມ່ອອກກະຍົກໃສ່ເກົ້າເທົ້າໃສ່ຫົວ. ໄດ້ຮ່ວມອຸໂປໂມທະນາ ໄດ້ກິນໄດ້ທານນະ. ພະອາຈານຍັງວ່ານີ້ລະ ພໍ່ອອກແມ່ອອກນະ ຖ້າເຮົາເຮັດ ເຮົາທຳ ເຮົາສ້າງອາສາ ເຂົາເຫັນ ເຂົາຍົກມືອະນຸໂມທະນາບຸນ ເຂົາກໍຢາກກິນຢາກທານ ເຂົາເຈົ້າກໍຢາກໄດ້ບຸນຢາກໄດ້ກຸສົນ ຄືແມ່ອອກຜົວນີ້ລະ ຍ້ອນຢາກໄດ້ບຸນຢາກໄດ້ກຸສົນ ນິມົນພະອາຈານມາ ໂອ້ ພະອາຈານເອີຍ ແມ່ອອກນິມົນມາເຮືອນມາຊານມາບ້ານ ມາຊ່ອງໃຫ້ເປັນສິລິມົງຄົນ ໃຫ້ກັບຄອບກັບຄົວ ໃຫ້ກັບບໍລິສັດເຮືອນຊານບ້ານຊ່ອງ ໃຫ້ເປັນນ້ຳຄ້ຳຊູ ບຸນນ້ຳຄ້ຳຊູ ໃຫ້ຂ້ານ້ອຍນີ້ເຮັດຫຍັງທຳຫຍັງກໍໃຫ້ມີໂຊກມີລາບ ໃຫ້ຂຶ້ນໃຫ້ເກີນ ໃຫ້ທຸລະກິດການເງິນການງານກໍຂຶ້ນກໍເກີນ. ບໍ່ແມ່ນວ່າລາວສັດທາມື້ນີ້ມື້ອື່ນໃດ໋ ລາວໄປວັດພະອາຈານນີ້ໄປຫຼາຍຄັ້ງຫຼາຍລອບ ໄປຂໍພົງຂໍພອນ ຊື້ລົດຊື້ລາງ ລົດກໍຊື້ໄດ້. ນີ້ລະ ຖ້າຜູ້ໃດມີສິນມີທຳນະ ເຮັດຫຍັງທຳຫຍັງກໍສຳເລັດທຸກອັນພັນຢ່າງ. ຍ້ອນຫຍັງ? ຍ້ອນບຸນວາສະໜາເຮົາໄດ້ເຮັດເຮົາໄດ້ທຳນະ. ພະອາຈານເຮັດຫຼາຍໆອັນຫຼາຍໆຢ່າງນີ້ ຢ່າງທີ່ພະອາຈານບອກ ເຮັດຫຍັງກໍຢ່າ ທຳຫຍັງກໍຢ່າ ເຮົາຕັ້ງໃຈນີ້ຕ້ອງໄປໃຫ້ຮອດໃຫ້ເຖິງ. ຄືແມ່ອອກໂພ ຫຼືກັບພໍ່ອອກຄຸນນີ້ ຕັ້ງໃຈເຮັດທຸລະກິດ ຕັ້ງໃຈເຮັດບໍລິສັດ ກໍຢືນໜ້າຢືນໜຶ່ງ ບໍ່ຖອຍຫຼັງ. ດ້ວຍຄວາມຕັ້ງອົກຕັ້ງໃຈ ຊື່ສັດບໍລິສຸດ ໄດ້ເງິນມາກໍໄດ້ກິນໄດ້ທານ ໄດ້ສ້າງໄດ້ສາ ໄດ້ຊ່ວຍເຫຼືອສັງຄົມ ຊ່ວຍບ່ອນນັ້ນ ທຳບ່ອນນີ້. ເທວະດາເພິ່ນເຫັນ ເພິ່ນກໍຊ່ວຍ ເພິ່ນກໍດຶງມາຊ່ວຍ. ເພິ່ນກໍວ່າ ໂອ້ ເອກະສານໂຕນັ້ນຍັງຕິດຍັງຂັດ ເງິນຍັງບໍ່ທົ່ວບໍ່ເຖິງ ເພິ່ນກໍໄປດຶງເອົາຄົນມາຊ່ວຍ. ເທວະດາເພິ່ນນີ້ຮູ້ໃດ໋ ເທວະດາປະຈຳຕົວເຮົານີ້ ຄືພະອາຈານສ້າງວັດນີ້ລະ. ພະອາຈານວ່າ ໂອ້ ເທວະດາເອີຍ ຕອນນີ້ເງິນບໍ່ຖ້ວງບໍ່ທັນແນ່. ເສັດຮຽບຮ້ອຍ ແມ່ອອກໂພກໍໂອນໃຫ້ ມື້ກ່ອນນັ້ນໂອນໃຫ້ ພະອາຈານວ່າ ໂອ້ ອາຈານໂອນ ແມ່ອອກໂອນໃຫ້ ເອົາໄວ້ຊື້ນ້ຳປານະເດີ. ໂອ້ 20 ລ້ານຊິກິນ ຊ່ຳຊິກິນນ້ຳປານະ 20 ລ້ານຊິ. ພະອາຈານກໍເລີຍ ກິນບໍ່ໝົດດອກ ເອົາໄປຈ່າຍຄ່າເຫຼັກ ເອົາໄປຈ່າຍຄ່າເສົາຊະນະ. ນີ້ລະ ພະອາຈານເລີຍຍັງເປັນບຸນ ຍັງເປັນກຸສົນນະ. ປ່ຽນຈາກເງິນຈາກທອງ ຈາກຊັບສົມບັດທຳມະດາ ຈາກເງິນຈາກທອງ ເປັນອະລິຍະຊັບ ເປັນບຸນເປັນກຸສົນໃຫ້ເຮົາ. ຢ່າງພະອາຈານນີ້ມີໂຄງການທີ່ໄປຊ່ວຍ 18 ແຂວງ ຕັ້ງໃຈໄວ້ ຕອນນີ້ເຮັດມາໄດ້ແລ້ວ 10 ກວ່າແຂວງລະ 10 ແຂວງລະ. ແຂວງນັ້ນແຂວງນີ້ ພະອາຈານລົງຊ່ວຍຮອດຕີນຮອດມື. ນີ້ຊິໄປແຂວງຜົ້ງສາລີອີກນີ້. ຜົ້ງສາລີນີ້ເປັນຈັ່ງໃດ? ພະອາຈານຕັ້ງໃຈໄວ້ຊື້ເຄື່ອງອຸປະກອນທາງການແພດ. ມີເຄື່ອງເອັກໂກ ມີເຄື່ອງເອັກໂກເກີດລົງເກີດລູກ ມີເຄື່ອງຕວດສະໝອກສະໝອງ ຕວດຊ່ວຍເກີດລົງເກີດລູກ. ເຖິງແມ້ມັນແພງ ເຄື່ອງເກີດລູກນີ້ ເຄື່ອງຫາຍໃຈນີ້ ອັນລະ 40 50 ລ້ານ ອັນລະ 70 ລ້ານ 80 ລ້ານ ແຕ່ເຮົາໄດ້ຊ່ວຍລົມຫາຍໃຈຕໍ່ຊີວິດຄົນໃຫ້ ບໍ່ມີຜູ້ໃດອັນຢາກຕາຍ. ບົນໂລກໃບນີ້ ເກີດຂຶ້ນມາບົນໂລກໃບນີ້ ບໍ່ມີຜູ້ໃດຢາກຕາຍ. ຜູ້ໃດກໍຢາກຢູ່ກັບລູກກັບຫຼານ ຢູ່ກັບຄອບກັບຄົວ ເຫັນບໍ່ ອອກຕົນຍາດໂຍມ? ຜູ້ໃດກໍດີ້ນລົນເພື່ອທີ່ຈະຢາກຫາເງິນຫາທອງ ຢູ່ກັບລູກກັບຜົວກັບເມຍ ຢູ່ດ້ວຍຄວາມສຸກ ຢູ່ໂດຍປາສະຈາກໂລກໄພ. ພະອາຈານກໍເລີຍວ່າ ເອົ້າ ເຫັນຄວາມສຳຄັນຂອງອອກຕົນຍາດໂຍມ ຜູ້ທີ່ຢູ່ຫ່າງໄກ. ບາງຄົນເນາະ ເກີດລູກອອກ ໂອ້ ບາງຄົນນີ້ກະຢູ່ບ້ານນອກບ້ານນາເນາະ ປີໜຶ່ງ ປີລະຄົນ ປີລະຄົນ ເກີດລູກຫຼອດລົມຫຼອດຕາຍ ບໍ່ມີເຄື່ອງຕ້ອງຕວດ. ແຕ່ອັນນີ້ພິເສດ ພະອາຈານຊື້ເຄື່ອງກວດໂລກເກີດລູກ ຊື້ເຄື່ອງຜ່າຕົງຜ່າຕັດ ເຄື່ອງຫາຍຈອກຫາຍໃຈ ເອົາໄປຊ່ວຍນີ້ ຕໍ່ບຸນຕໍ່ກຸສົນ ຕໍ່ບຸນຕໍ່ບາລະມີ ຕໍ່ຊີວິດຄົນ. ເຮົາເກີດມາຄັ້ງໜຶ່ງ ເຮົາໄດ້ສ້າງນຳກັນທຳບຸນ ເຮົາເກີດມາຄັ້ງໜຶ່ງ ໄດ້ສ້າງບຸນສ້າງບາລະມີ ຊ່ວຍເຫຼືອສັງຄົມ. ຖ້າພາສາບ້ານເຮົາເອີ້ນວ່າ ເກີດມາບໍ່ເສຍຊາດເກີດ. ເກີດມາເທວະດາເພິ່ນໄດ້ເພິ່ງພາອາໄສ ມະນຸດມະນາໄດ້ເພິ່ງພາອາໄສ. ພະອາຈານນີ້ໄດ້ໄປຊ່ວຍສັງຄົມຫຼາຍບ່ອນ ຈະເປັນໄຟໄໝ້ ນ້ຳຖ້ວມ ໂຮງໝອກ ໂຮງໝໍ ໂຮງຮອກ ໂຮງຮຽນ ວັດວາພາຫະນະ ຊ່ວຍໄປທຸກອັນພັນແນວ. ບາງຄົນກໍຖາມວ່າ ອາຈານລິນ ອາຈານລິນ ເອົາມາແຕ່ໃສເງິນ? ພະອາຈານວ່າ ເງິນນີ້ຢູ່ກາງອາກາດ ຖ້າຜູ້ໃດກ້າເຮັດ ກ້າທຳ ກ້າລົງມື ເທວະດາເພິ່ນຍູ້ມາຊ່ອຍ ເພິ່ນອັນນັ້ນຊ່ອຍ. ຂະໜາດເນີ້ຍ ພະອາຈານເນີ້ຍ ຊິຈ່າຍຄ່າເຄື່ອງມືມື້ອື່ນມື້ຮືນີ້ນະ ມື້ອື່ນນີ້ໃດ໋ ເຂົາເອົາ ເຄື່ອງມືມາຈ່າຍ ເອົາອຸປະກອນການແພດມາສົ່ງໃຫ້ພະອາຈານ. ພະອາຈານຍັງບອກວ່າ ໂອ້ ຂ້ອຍບໍ່ທັນມີເງິນເດີ ແຕ່ເຊື່ອວ່າມື້ອື່ນນີ້ປາຕິຫານມີຈິງ ຕ້ອງມີລະຜູ້ຊ່ວຍ. ຢ່າງນ້ອຍໆ ພະອາຈານບໍ່ຢ້ານນະ ມີແມ່ອອກໂພນັ່ງຢູ່ນີ້ເນາະ ແມ່ອອກໂພກໍຊ່ອຍ ຫຼືວ່າພໍ່ອອກແມ່ອອກນີ້ ຫຼາຍຄົນທີ່ເຫັນຄລິບພະອາຈານນີ້ ຢ່າງແມ່ເມດຕາກໍຊ່ອຍ ຢ່າງອອກຕົນຍາດໂຍມນີ້ຊ່ອຍ ແມ່ເມດຕາຢູ່ນໍລະເວ ພ້ອມກັບຄະນະສາຍບຸນສາຍຍາຕິທຳກໍຊ່ອຍ 50,000. ພະອາຈານກໍເລີຍວ່າ ຫຼາຍຄົນຫຼາຍໄມ້ຫຼາຍມືໄດ້ຊ່ອຍກັນ. ພະອາຈານຍັງບອກວ່າ ວັດກໍສ້າງ ສັງຄົມກໍຊ່ວຍ ສວດມົນກໍສວດ ນັ່ງສະມາທິກໍເຮັດ ເດີນຈົງກົມກໍເຮັດ ໂປດອອກຕົນຍາດໂຍມກໍໂປດ. ໂອ້ ນີ້ໄດ້ເຮັດບຸນເຮັດກຸສົນ ເກີດມາບໍ່ເສຍຊາດເກີດ ໄດ້ຫົ່ມຜ້າເຫຼືອງ ອາໄສບາລະມີພະພຸດທະເຈົ້າ. ນີ້ລະ ດ້ວຍບຸນດ້ວຍກຸສົນ ດ້ວຍຄຸນງາມຄວາມດີທີ່ເຮົາເຮັດເຮົາທຳນີ້ລະ ເຖິງເປັນບຸນເປັນກຸສົນໃຫ້ອອກຕົນຍາດໂຍມ. ຖ້າບວດແລ້ວຢູ່ຊື່ໆ ກິນເຂົ້າແລ້ວນອນ ສັນເຊົ້າລະເອນ ສັນເພນລະນອນ ກາງຄືນມາລະຈຳວັດຢູ່ຊື່ໆ ບຸນມັນກໍບໍ່ມີ. ແຕ່ອັນນີ້ເຮົາເຮັດເຮົາທຳ ເຮົາສ້າງເຮົາສາ ບຸນມັນກໍມີ ບາລະມີມັນກໍເກີດ. ນີ້ລະ ພະພຸດທະເຈົ້າເພິ່ນວ່າຈັ່ງໃດ? ເພິ່ນວ່າເກີດມານີ້ຢ່າໃຫ້ເສຍຊາດເກີດ ເກີດມານີ້ໃຫ້ສ້າງນ້ຳກັດທຳບຸນ ຂຸດບໍ່ກໍ່ສາລາ ສ້າງມັກຄາໄຕ່ເຕົ້າ ສ້າງ ປັ້ນເບົາບໍ່ຄົນນີ້ ສ້າງຄຸນງາມຄວາມດີຈັ່ງຊີ້ລະ. ພໍ່ອອກແມ່ອອກ ໃນເມື່ອເຂົາຫຼາຍຄົນເຫັນບອກວ່າ ໂອ້ ເຫັນອາຈານລິນໄປບ່ອນນັ້ນບ່ອນນີ້ ໄປຊ່ວຍເຫຼືອສັງຄົມ ຜ້າປົງຜ້າປ່າ ຊ່ວຍເຫຼືອໂຮງຮອກໂຮງຮຽນ ຂ້ານ້ອຍນີ້ຍົກມືສຸດຊອກ ໄດ້ສ້າງນ້ຳກັດທຳບຸນ ໄດ້ສ້າງບຸນສ້າງບາລະມີ ຊື່ນອົກຊື່ນໃຈ. ເຖິງແມ້ວ່າບໍ່ລ່ຳບໍ່ລວຍກັບຜູ້ອື່ນ ເຖິງແມ້ວ່າບໍ່ໄດ້ລວຍເປັນອະພິມະຫາເສດຖີ ແຕ່ໄດ້ກິນໄດ້ທານ ໄດ້ສ້າງໄດ້ສາ ໄດ້ 10 ໄດ້ 5 ຂ້ານ້ອຍກໍເຕັມໃຈເຕັມທີ່. ນີ້ລະອອກຕົນຍາດໂຍມເດີ ບຸນກຸສົນນີ້ມັນເກີດຢູ່ທີ່ຈິດທີ່ໃຈ. ເຫັນບໍ່? ເມື່ອກີ້ນີ້ພໍ່ອອກຂຸດຍັງຖາມວ່າ ເອ ອາຈານ ອາຈານ ພະພຸດທະເຈົ້ານະ ພະພຸດທະເຈົ້າ ຂ້ານ້ອຍກໍໄປອ່ານໄປເບິ່ງໄປສຶກສາເຫັນວ່າພະພຸດທະເຈົ້ານີ້ບໍ່ໃຫ້ທໍລະມານຮ່າງກົງຮ່າງກາຍ. ແມ່ນຄວາມລາວເວົ້າໃດ໋. ກ່ອນຊິເພິ່ນຕັດສະຮູ້ນີ້ນະ ເພິ່ນເຮາະລອງມາທຸກວິທີທາງ ອົດອາຫານ ບໍ່ຫຼັບບໍ່ນອນ ເຮັດທຸກວິທີທາງຈົນຜອມ. ມື້ກ່ອນນະກໍພາຈຸຄະນະສາຍບຸນ ກໍຄືພາແມ່ອອກໂພຍ່າງຂຶ້ນໄປຮອດດົງຄາສິລິ ໄປເບິ່ງພະພຸດທະເຈົ້າທໍລະມານ. ຜອມກັບຜອມ ຮູບປັ້ນນະນະ ຈ້ອຍຜອມ ນັ່ງຢູ່ໂກນຖ້ຳພຸ້ນນະ ເຂົ້າອາຫານບໍ່ມີ. ຄິດເບິ່ງແມ້ ຄົນອິນເດຍແຕ່ກ່ອນນະນະ ໜາວກໍໜາວ ຮ້ອນກໍຮ້ອນ ຮອດຍາມມັນນະ ແຕ່ເພິ່ນກໍຝຶກຝົນອົດທົນ. ຜົນສຸດທ້າຍເພິ່ນວ່າຈັ່ງໃດ? ເດີນທາງສາຍກາງ ມັດຊິມາປະຕິປະທາ. ນີ້ ເພິ່ນມາເດີນທາງສາຍກາງ ບໍ່ເຄັ່ງເກີນໄປ ບໍ່ຕຶງເກີນໄປ ບໍ່ຍ່ານເກີນໄປ ໃຫ້ຄົນທຳມະດາສາມັນຊົນໃຫ້ເຂົ້າຮອດເຂົ້າເຖິງ. ຄືພະອາຈານຍັງບອກວ່າ ອອກຕົນຍາດໂຍມເອີຍ ເຮົາເກີດເປັນຄົນມາແລ້ວ ສິ່ງທີ່ເຮົາເຮັດ ສິ່ງທີ່ເຮົາທຳ ລ້ວນແລ້ວເພື່ອຕົວຂອງເຮົາ ເພື່ອລູກ ເພື່ອຄອບ ເພື່ອຄົວ ເພື່ອຄົນລອບຂ້າງ. ຈັ່ງໃດກໍຢ່າເດີ ອອກຕົນຍາດໂຍມເດີ ພະພຸດທະເຈົ້າເພິ່ນຍັງໄດ້ຕັດທຳມະເທດສະໜາໜຶ່ງໄວ້ວ່າ ອັດຕາຫິ ອັດຕະໂນ ນາໂຖ ໂກຫິ ນາໂຖ ປະໂຣ ສິຍາ ອັດຕະນາຫິ ສຸທັນເຕນະ. ຕົນແລເປັນທີ່ເພິ່ງຂອງຕົນ, ບຸກຄົນໃດເລົ່າຈະເປັນທີ່ເພິ່ງຂອງເຮົາໄດ້? ເຖິງແມ້ວ່າເຮົາຈະມີເງິນມີທອງ ແກ້ວແຫວນເງິນທອງ ລ່ຳລວຍເປັນບໍລິສັດໝື່ນລ້ານແສນລ້ານ, ຜົນສຸດທ້າຍມາເຮົາກໍເອົາໄປຫຍັງບໍ່ໄດ້. ຫາມາໄດ້ກໍຝາກໄວ້ໃຫ້ລູກໃຫ້ຫຼານ, ຝາກໄວ້ໃຫ້ຄົນລອບຂ້າງ. ສິ່ງທີ່ເອົາໄປໄດ້ກໍຄືຫຍັງ? ນີ້ລະ ເຮົາມານັ່ງຕະປຸຕະປິນີ້ລະ, ມານັ່ງຝຶກຈິດຝຶກໃຈເຮົານີ້ລະ. ສິ່ງທີ່ເຮົາເອົາໄປໄດ້ກໍຄືບຸນ, ຄືກຸສົນ, ຄືບາລະມີ, ຄືຄຸນງາມຄວາມດີ. ບຸນກັບບາບເທົ່ານັ້ນທີ່ເຮົາເອົາໄປໄດ້. ເຮົາເຮັດບຸນເຮັດທຳ, ເຮົາເຮັດບຸນເຮັດກຸສົນ ເຮັດສ້າງຄຸນງາມຄວາມດີ ເຮົາກໍເອົາບຸນກຸສົນນັ້ນໄປ. ແຕ່ເຮົາໄປຂີ້ລັກມັກຈົກ ນອກໃຈລູກ ນອກໃຈຜົວ ນອກໃຈເມຍ, ກິນເຫຼົ້າເມົາສຸລາ, ຫຼິ້ນພອກຫຼິ້ນໄພ້, ໄປລັກມັກຈົກ, ຕິດຄຸກຕິດຕະລາງ, ຄົນເປັນພໍ່ເປັນແມ່, ຄົນເປັນລູກເປັນເຕົ້າ ຢູ່ຫ້ອງຢູ່ເຮືອນໄຫ້ນອງຊັງໆ. ອັນນີ້ລະບາບ, ເຂົາເອີ້ນວ່າບາບ. ແຕ່ຖ້າເຮົາຕັ້ງຈິດຕັ້ງໃຈຫາເງິນຫາທອງ ສ້າງນ້ຳກັດທຳບຸນ, ໂອ້ ເປັນຈັ່ງໃດ? ພໍ່ແມ່ມີໜ້າມີຕາ, ພໍ່ແມ່ໄດ້ບຸນໄດ້ກຸສົນ, ອັນນັ້ນເຂົາເອີ້ນວ່າບຸນ. ພໍ່ແມ່ກິນອີ່ມນອນຫຼັບ, ພໍ່ແມ່ຢາກໄປໃສໄດ້ໄປ, ພໍ່ແມ່ກິນເຂົ້າແຊບ, ພໍ່ແມ່ມີໜ້າມີຕາໃນສັງຄົມ, ພໍ່ແມ່ໄດ້ຢູ່ບ່ອນທີ່ດີມີສຸກ, ອັນນັ້ນເຂົາເອີ້ນວ່າບຸນ. ຖ້າບາບລະເປັນຈັ່ງໃດ? ວ່າ ໂອ້ ເຊື່ອງເງິນໄວ້ບ່ອນນັ້ນບ່ອນນີ້ ໝູ່ກໍໄປລັກໄປຈົກ, ເຊື່ອງເງິນໄວ້ນັ້ນບ່ອນນີ້ ກະຜົວເອົາໄປຕີໄພ້ ເມຍເອົາໄປກິນເຫຼົ້າ. ຜົວກິນເຫຼົ້າ ເມຍຕີໄພ້ນະ ມັນກໍເປັນບາບເປັນອະກຸສົນ. ເພາະສະນັ້ນແລ້ວ ມື້ນີ້ຖືວ່າເປັນບຸນເປັນກຸສົນ, ມື້ນີ້ຖືວ່າເປັນບຸນເປັນບາລະມີທີ່ພະອາຈານໄດ້ມາທີ່ເຮືອນພໍ່ອອກຂຸດ ແມ່ອອກໂພ ໄດ້ມາພາສວດມົນ ພາຟັງເທດຟັງທຳ ໄດ້ສະແດງທຳມະເທດສະໜາໃຫ້ອອກຕົນຍາດໂຍມໄດ້ຟັງ ກໍຖືວ່າເປັນບຸນເປັນກຸສົນ ຢ່າງທີ່ພະອາຈານໄດ້ເທດມານີ້ລະ ໄດ້ເວົ້າມານີ້ລະ ໄດ້ສະແດງທຳມານີ້ລະ. ຖ້າຜູ້ໃດຈັບໃຈຄວາມເອົາໄປໃຊ້ໃນຊີວິດປະຈຳວັນ ຄືຫຼັກໆ ຢ່າມີຄວາມໂລບ. ຖ້າເຮົາຄວາມໂລບຄອບງຳເມື່ອໃດ ຊີວິດເຮົາຈະຕົກຕ່ຳມື້ນັ້ນ. ເພາະສະນັ້ນແລ້ວ ມື້ນີ້ກໍຂໍໃຫ້ອອກຕົນຍາດໂຍມທັງຫຼາຍ ມີຄວາມສຸກ ມີຄວາມຈະເລີນ ສຸກກາຍສະບາຍໃຈ ມີໂຊກມີລາບ ມີສຸຂະພາບແຂງແຮງ ໂຊກດີ ເປັນເສດຖີ ລ່ຳລວຍ ລ່ຳລວຍທຸກຄົນທຸກທ່ານດ້ວຍເທີ້ນ. ສາທຸ. ແຜ່ເມດຕາພ້ອມກັນ. ສັບເພ ສັດຕາ ສັດຕາ ໂຫນຕຸ ອະເວລາ ສຸຂະຊີວິໂນ. ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີ້ນ. ກະຕັງ ປຸນຍັງ ພະລັງ ໄມຫັງ ສັບເພ ພາຄີ ພະວັນຕຸ ເຕ. ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ. ຮັບພອນເດີ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເອົາ ຢາດນ້ຳເດີ ຜູ້ໃດມີນ້ຳຢາດ. ທຸກຂະປັດຕາ ຈະ ນິທຸກຂາ ພະຍາປັດຕາ ຈະ ນິບພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເມຫິ ສຳປະຕັງ ປຸນຍະສຳປະຕັງ ສັບເພ ເທວາ ອະນຸໂມທັນຕຸ. ສາທຸ. ອ້າວ ໃຫ້ບໍລິສັດໂພສີນີ້ລະ ເຮັງໆ ປັງໆ ລັດຄິວລວຍໃຫ້ພິເສດ ພິເສດແດ່ເດີ. ພຽງ ລວຍແລ້ວຢ່າລືມຜູ້ນັ່ງຕະປຸຕະປິໃນນີ້ໃດ ເນາະ. ນະ. ສະບາຍດີ. ແມ່ນບໍ່? ຖ້າເຮົາໂລບ ຖ້າເຮົາໂລບມັນກໍບໍ່ໄດ້ເນາະ ແມ່ນບໍ່ ອ້າຍຄຸດ? ໂດຍ. ໂອ້ ຖ້າໂລບກໍບໍ່ໄດ້ເມຍງາມປານນີ້ແມ່ນບໍ່? ຮະ? ໂອ້ ອັນນີ້ຖືວ່າເຮົາບໍ່ໂລບໃດ. ແມ່ນ ຄົນເຮົາມັນຢູ່ທີ່ອັນນັ້ນ ຄົນເຮົາມັນຢູ່ທີ່ຫົວໃຈ ຢູ່ສັດທາ ເຮັດຫຍັງກໍຢ່າ ຢູ່ທີ່ໃຈ. ກໍມີຄືເຂົາວ່າ ມີກໍຜູ້ງາມກວ່ານີ້ ແຕ່ຂ້ອຍບໍ່ມັກ ແມ່ນບໍ່? ໂອ້ ຄືຄົນວ່ານັ້ນແຫຼະ. ແມ່ນ ບຸນບາລະມີ ບຸນສຳພັນ ສຳຄັນກວ່າຄົນຈັດໃຫ້. ເຫັນບໍ່? ບາງຄົນນີ້ນະ ຖ້າຂ້ອຍບໍ່ມັກ ຖ້າຂ້ອຍບໍ່ຢາກໄປນີ້ ເຂົາໃສ່ບັດເຊີນມາ ເຫັນບໍ່? ງານດອງຫຼາຍງານນະ ເຈົ້າອະ ປະຕິເສດແມ່ນບໍ່? ເຮັດທຳທ່າເຈັບຫົວເຈັບນັ້ນ ບໍ່ໄດ້ໄປຊະ. ແຕ່ຖ້າບາງງານນີ້ ໂອ້ຍ ປະບໍ່ໄດ້ ຖິ້ມບໍ່ໄດ້ ໂດຍສະເພາະງານພະອາຈານເນາະ. ເຫັນບໍ່ ມື້ໄອ້ທອດກະຖິນບໍ່? ໄກບໍ່ໄກກໍຍັງຂີ່ລົດຂີ່ຍົນໄປ ເຫັນບໍ່? ນັ້ນ ຍ້ອນສັດທານະ. ບາດນີ້ໄດ້ເທົ່າໃດຮູ້ບໍ່ມື້ນັ້ນນະ? 2 ຕື້ປາຍ 4 ຕື້ກວ່າ. ໂອ້ 3 4 ຕື້ພຸ້ນເຈ້. ອໍ ຕໍ່ຍອດໄດ້ສາມນະ. 30 ປາຍຕື້ມື້ນັ້ນເນາະ. ບໍ່ແມ່ນຮອດ 30 ຕື້ ມັນ 30 ຕື້ຊິ ມັນກໍ ສ້າງຮອດພະແລ້ວພຸ້ນນະ 3 ຕື້ ເນີ້ຍ 30 ຕື້ຊິປະໂທ ອະລັງການເລີຍເນາະ ເອົາປະມານນັ້ນແຫຼະ ຝັ່ງໄທກໍມາເຕັມ ນີ້ແຫຼະເຂົາວ່າຄວາມສັດທາ ດີແຫຼະໄດ້ມາຊຳເໜືອນະ ມາຄັ້ງແລກໃນຊີວິດ ແມ່ນ ມາຄັ້ງ ມີບຸນສຳພັນເນາະ ຕ້ອງໄດ້ມາອີກ ຄົນຊຳເໜືອກໍຫຼາຍໜ້ອຍ ຄົນໄດ້ມາກາບອາຈານ ເພາະວ່າພະອາຈານບອກ ເຂົາຖາມວ່າ ອາຈານ ອາຈານຢູ່ທາງໃດ ພະອາຈານກໍວ່າ ໂອ້ຍ ກໍໃຫ້ຂ້ອຍພັກຜ່ອນແດ່ຕິ ບໍ່ແມ່ນວ່າຕອນໃດກໍໃຫ້ຂຶ້ນເຮືອນນັ້ນລົງເຮືອນນີ້ເນາະ ອັນນີ້ຂະໜາດນີ້ກໍຂຶ້ນເຮືອນນັ້ນລົງເຮືອນນີ້ ຈົນເຂົາເອີ້ນວ່າຈັ່ງໃດ ຈົນສະຫຼັບ ພໍ່ອອກສົນເພັດຂັບລົດຈົນຫຼົງໜ້າຫຼົງຫຼັງ ຂັບໄປແລ້ວຍັງໃຫ້ກັບມາອີກ ໂອ້ໂຫ ກັບ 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 ວ່າຊັ້ນ ແນ່ ມື້ນີ້ກໍຖືວ່າສົມຄວນແກ່ເວລາ ມື້ອື່ນກໍຊິໄດ້ເດີນທາງກັບລະໄດ ນັ້ນລະ ດຽວຖ້າມີໂອກາດໄປວຽງກໍໄປຢາມແດ່ ຈະໄດ້ກະຢ່າ ຄືພະອາຈານວ່າ ຖ້າລວຍກໍຢ່າລືມພະອາຈານ ມັກແກັບເອົາມາມື້ໃດ ມື້ອື່ນນີ້ຊິໄດ້ຈັດຊື້ແກັບໄປໄວ້ສັ່ງ ນະ ຂ້ານ້ອຍລວຍ ອາຈານກໍລວຍຄືກັນ ແນ່ ລວຍບຸນລວຍວາສະໜານຳກັນໄດ໋ ນັ້ນແຫຼະ ລວຍດັກສ້າງພະ.